ໃນລະຫວ່າງການເຈາະນ້ຳບາດານໃຫ້ນ້ອງລິນດາ ນ້ອງກັນຍາເພິ່ນມື້ນີ້ກໍມີບັນຫາພີ່ນ້ອງເອີຍເນາະ ກະຫາທາງອ້າຍແກ້ວເພິ່ນພີ່ນ້ອງເອີຍ ມາຄົ້ນນ້ຳຄົ້ນໃນຊ່ອຍເນາະ ເພາະວ່າມັນຂາດນ້ຳພີ່ນ້ອງ ຂາດຫຼາຍຊົ່ວໂມງເຕີບເນາະ 2-3 ຊົ່ວໂມງພີ່ນ້ອງ. ມື້ນີ້ກໍໄດ້ຖ້ານ້ຳໄດເພື່ອຂຶ້ນມາ ມັນກໍຊັກຊ້າເສຍເວລາເນາະ. ບ່າວນ້ອຍກໍເລີຍຕັດບັນຫາພີ່ນ້ອງ ໄປຫາທາງອ້າຍແກ້ວເພິ່ນ ກໍຢູ່ເຮືອນພໍສົມຄວນເນາະ ກະຫາເພິ່ນມາແກ້ນ້ຳໃຫ້ ແລ້ວກະໃຫ້ເພິ່ນຄ່າລົດຄ່າລາງ ກິນນ້ຳກິນໃນເນາະ ຊື້ຂອງຢູ່ຂອງກິນລ້ຽງຄອບຄົວເພິ່ນ ກະຈຳນວນຢູ່ 500,000 ກີບພີ່ນ້ອງ. ກະເງິນໃນຈຳນວນນີ້ກະຄືເງິນທາງຜູ້ໃຫຍ່ໃຈດີເນາະ ທີ່ເຫຼືອຊື້ເຂົ້າຊື້ຂອງນັ້ນກະຄືເອື້ອຍລິຊາ ແລະກະເອື້ອຍຕາດຳເພິ່ນເນາະ ທີ່ວ່າເພິ່ນຝາກໃຫ້ແຕ່ຫຼັງໆພຸ້ນແຫຼະພີ່ນ້ອງເອີຍ ຊື້ເຂົ້າຊື້ຂອງມື້ນັ້ນ ທາງອ້າຍແກ້ວເພິ່ນກໍໄປແກ້ໃຫ້ ມື້ນີ້ກໍຫາເພິ່ນຕື່ມອີກພີ່ນ້ອງເນາະ. ຈັ່ງໃດກໍຂໍຂອບບຸນຂອບຄຸນເດີ ທາງເອື້ອຍລິຊາທາງ USA ເນາະ ແລະກໍທາງເອື້ອຍຕາດຳເພິ່ນຢູ່ທາງປາກເຊພີ່ນ້ອງ. ເງິນສົມທົບເຂົ້າມາຊື້ເຂົ້າຊື້ຂອງມັນກໍເຫຼືອຢູ່ເນາະ ສິ່ງທີ່ຈຳເປັນພໍ່ນ້ອຍກໍຈັດການໃຫ້ເລີຍພີ່ນ້ອງເນາະ. ມື້ນີ້ກໍຖືວ່າໂຊກດີພີ່ນ້ອງເນາະ ທີ່ຍັງອ້າຍແກ້ວຍັງຢູ່ ເພາະວ່າຊາວບ້ານເພິ່ນນັ້ນໄປກ່ຽວເຂົ້າກ່ຽວນ້ຳ ຂົນເຂົ້າຂົນຂອງເນາະ ເພິ່ນກໍໃນທາງບ້ານເພິ່ນກໍບໍ່ມີຄົນ ບ່າວນ້ອຍກໍເລາະຫາບໍ່ມີເນາະ ໃຜກໍຍາກຊ່ວງນີ້ກໍໄດ້ ເຫັນແຕ່ທາງອ້າຍແກ້ວເພິ່ນວ່າງມື້ນີ້ກໍໄດ້ ກໍເລີຍມາຂົນເຂົ້າຂົນນ້ຳຊ່ອຍ. ໃນລະຫວ່າງຂົນນ້ຳເນາະພີ່ນ້ອງ ກໍເກີດບັນຫາກັນຫຼາຍສິ່ງຫຼາຍຢ່າງພີ່ນ້ອງ ຕິດຂັດ ຄັນເລັ່ງກໍຂາດພີ່ນ້ອງເນາະ ທຸກສິ່ງທຸກຢ່າງມື້ນີ້ກໍມີບັນຫາ ແຕ່ບ່າວນ້ອຍກໍພະຍາຍາມພີ່ນ້ອງເນາະ ພະຍາຍາມແກ້ໄຂບັນຫາຊ່ອຍທາງນ້ອງໆເພິ່ນວ່າຊັ້ນຊະພີ່ນ້ອງເອີຍ. ມື້ນີ້ກໍໄດ້ເນາະ ຖືວ່າທາງອ້າຍແກ້ວເພິ່ນກໍບຸກໜັກມື້ນີ້ກໍໄດ້ເນາະ ພ້າວໃຫ້ມັນແລ້ວ ມັນຊິຄ່ຳແລ້ວພີ່ນ້ອງເນາະ ຕອນນີ້ກໍເລີ່ມຄ່ຳລົງແລ້ວໄດ໋ພີ່ນ້ອງເນາະ. ແລ້ວກໍກັບມາຕອນແລງພີ່ນ້ອງເນາະ ບ່າວນ້ອຍກໍມອບເງິນໃຫ້ທາງອ້າຍແກ້ວ ໃຫ້ທາງເອື້ອຍວັນເພິ່ນເນາະ ອ້າຍແກ້ວເພິ່ນກໍນັອກພີ່ນ້ອງ ເພິ່ນກໍນອນຢູ່ເທິງເຮືອນພຸ້ນແຫຼະ ເພິ່ນບໍ່ໄຫວ ເພິ່ນເມື່ອຍ ເພິ່ນກໍໄດ້ບໍ່ໄດ້ລົງມາຮັບເງິນ ໃຫ້ທາງເອື້ອຍວັນກັບນ້ອງອານິວເພິ່ນລົງມາຮັບແທນວ່າຊັ້ນຊະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ດຽວເຮົາໄປຮັບໄປຟັງເລື່ອງລາວໃນມື້ນີ້ກັນເລີຍພີ່ນ້ອງເນາະ ໄປ. ເອົາເນາະພີ່ນ້ອງ ສະຫຼັບພາບມາຕອນນີ້ພີ່ນ້ອງເອີຍ ປາດໂທ້ ຜູ້ ນ້ຳຂາດພີ່ນ້ອງເນາະ ນ້ຳບາດານນ້ອງກັນຍາ ນ້ອງລິນດາເພິ່ນພີ່ນ້ອງເນາະ ຫາທາງອ້າຍແກ້ວພີ່ນ້ອງເອີຍ ມາຂົນນ້ຳ ເພາະວ່າຊ່ວງນີ້ບໍ່ມີໃຜເລີຍເນາະ ໃຜກໍຍາກປັ້ນເຂົ້າປັ້ນນ້ຳ ເຫຼືອແຕ່ອ້າຍແກ້ວນີ້ແຫຼະພີ່ນ້ອງ ເພິ່ນກໍຍັງວ່າງຢູ່ເນາະ ກໍເລີຍຫາເພິ່ນມາແກ້ນ້ຳໃຫ້ທາງນ້ອງລິນດາ ນ້ອງກັນຍາເພິ່ນວ່າຊັ້ນຊະພີ່ນ້ອງເອີຍ. ໂອ້ ກໍຫາທາງອ້າຍແກ້ວເພິ່ນເນາະ. ສະບາຍດີອ້າຍແກ້ວ. ໂອ້ ເປັນໄດນີ້? ອໍ ໂຕ້ ໂອ້ ນ້ຳໜອງນີ້ແຫຼະພີ່ນ້ອງເນາະ ແຖວນີ້ມີແຕ່ແກ້ວພີ່ນ້ອງເອີຍ. ປາດໂທ້ ເຕັມໄປເລີຍແກ້ວເນາະມື້ນີ້ ມີແຕ່ແກ້ວ ເປັນຕາຢ້ານອີ່ຫຼີແຖວນີ້. ເຮັດນາແຖວນີ້ບໍ່ໄດ້ດອກ ລົງປາລົງຫຍັງນີ້ກໍລົງບໍ່ໄດ້ແລ້ວພີ່ນ້ອງ ຢ້ານແກ້ວເນາະ ແກ້ວແຕກແກ້ວຫຍັງ ໂອ້ຍ ອັນຕະລາຍເດ້ພີ່ນ້ອງເອີຍເນາະ. ໂອ້ຍ ໂອ້ ຕົ້ນໄມ້ບໍ່ນະ ຕົ້ນໄມ້ຫັກເລີຍ ຕົ້ນໄມ້ຕົວນັ້ນ. ລົງອີກໄດ້ບໍ່? ບືນຂຶ້ນໄດ້ຢູ່ບໍ່? ໄດ້ ບືນຂຶ້ນໄດ້ກໍລົງໄປອີກ ຫຼືວ່າຈັ່ງໃດ? ເອົາຕອນນີ້ກໍໄດ້ ເອົາລົງ ພໍແລ້ວຊະ ຢ້ານບືນຂຶ້ນບໍ່ໄດ້ເນາະ ຢ້ານມັນໜັກ. ເອົາ ບໍ່ມອດບໍ່? ມອດ ຢ້ານເປືອງນ້ຳມັນ. ນີ້ແຫຼະພີ່ນ້ອງ ສອງຖ້ຽວນີ້ພີ່ນ້ອງເນາະ. ໂອ້ ນ້ອງລິນດາເພິ່ນກໍມີແຕ່ຂີ້ຕົມຕິດສົ້ງຕິດເສື້ອ. ໂອ້ ເຊ ເຊ ເຊ. ອງຜຸຍ. ບໍ່ ທັງໝົດສາມ. ສາມ ເອົາໄວ້ຫັ້ນໜຶ່ງ. ໄວ້ຫັ້ນໜຶ່ງ. ແມ່ນ ເອົາໄປສອງ. ອຶບ ຄືບໍ່ຖອດເກີບແດ່? ຖອດເກີບ ຖອດເກີບ ຂາດເດ້ລູກ. ບອກໃຫ້ໃສ່ກາງເກງຂາສັ້ນຫັ້ນນະ. ໃສ່ໂສ້ງຂາສັ້ນ. ໂສ້ງຂາສັ້ນກໍໄດ້ໃສ່. ຄັນແຕ່ມີນ້ຳໜອງຢູ່ນີ້ເນາະ. ຖ້າບໍ່ມີນີ້ ໂອ້ ຕັກເອົາຢູ່ເຊເນາະ. ຕັກຢູ່ເຊບໍ່ແມ່ນງ່າຍເດ້ນີ້ ເພື່ອມາຮອດ ທາງໂງງອີກແລ້ວບາດນີ້ ເຊກໍປຸລົງ. ໂອ້ ເປັນຕາຢ້ານເລີຍຢູ່ເຊ. ມີແຕ່ລົດແຖບນັ້ນ. ລົດໄຫຼ. ໄປຈອດນີ້ລົດໄຫຼໃດ ມັນຊັນໄດ໋ຢູ່ຫັ້ນ. ບໍ່ ເຮົາໄປບາງເທື່ອມັນກໍໄຫຼໄດ໋. ລົດບໍ່ມີເບກ ອັນຕະລາຍເດ້. ອັນນີ້ຂ້ອຍກໍດີໄດ້ປ່ຽນໃໝ່ໝົດນະ. ຄືລົດອ້າຍແກ້ວນີ້ເບິດແປງລົດເນາະ ຫຼາຍເຕີບລາວກໍໄດ້. 4 ລ້ານເທົ່າໃດ? 4 ລ້ານ 6 ແສນ. ໂອ້ ບໍ່ເບກອີ່ຫຍັງກໍບໍ່ມີ. ອີ່ຫຍັງກໍບໍ່ມີ. ໂດຍ ກໍປ່ຽນໃໝ່ຫັ້ນແຫຼະນີ້. ອາບນ້ຳໄປນຳມື້ນີ້ ບໍ່ເປັນຫຍັງດອກ. ໂດຍ ເຢັນໄປນຳ. ບໍ່ແມ່ນເງິນຂ້ອຍດອກ. ທາງບໍ່ຫຼານລະ ໄປສ້ອມໃຫ້. ເຕັມແລ້ວຕົວນີ້ ບໍ່ມີແນວຮັດເນາະ. ບໍ່. ໃສ່ຕົວໃໝ່ເລີຍກໍໄດ້ ເພາະວ່າມັນຊິເຜືອດຄືເກົ່າ. ມັນເຜືອດ. ຕົວນີ້ມີຝາເນາະ ຕົວນີ້ເນາະ. ຕົວນີ້ເຕັມກໍໄດ້ ຕົວນີ້ບໍ່ມີຝາ. ເອົາຕົວນີ້ເຕັມເອົາ ຝາກຶດອັດເລີຍ. ຄຳໜັກກໍຕັກເອົາໜ້ອຍໜຶ່ງເດີລູກເດີ. ບໍ່ຕ້ອງຕັກຫຼາຍ. ບໍ່ຕ້ອງຕັກຫຼາຍ. ໂອ້ ພີ່ນ້ອງເອີຍ ເພື່ອຊິໄດ້ນ້ຳບາດານ ບໍ່ແມ່ນງ່າຍເດ້ພີ່ນ້ອງເອີຍ. ຂອງຂ້ອຍໃຫ້ໝົດມື້ໝົດເວັນເນາະ. ຕອນນັ້ນນະ ບຸດຕາເບີຍມາຊ່ອຍນຳເນາະ. ໂດຍ. ໂອ້ຍໆໆ ອັນນີ້ມັນຊິເກາະເບິ່ງ. ຂອງຂ້ອຍເທົ່າໃດຈັກຜຸຍວະ? ຫົກຜຸຍເນາະ ໃສ່ແຕ່ລະອັນນັ້ນນະໄປ. ໂອ້ ຫ້າຫຼືຫົກນັ້ນແຫຼະ. ໃສ່ລົດໄຖຫະ. ແມ່ນ. ຈັກເບິດຈັກຜຸຍ ເບິດມື້ເລີຍ. ໝົດມື້ແລ້ວເນາະ. ຍໍບໍ່ຂຶ້ນກໍຕັກເອົາໜ້ອຍໆເດີ. ບໍ່ຕ້ອງຕັກຫຼາຍ. ບໍ່ຕ້ອງຕັກຫຼາຍ ມັນໜັກເດ້ ເບິດແຮງກ່ອນ. ຕັກເອົາເທື່ອລະເຄິ່ງເອົາ. ເຈົ້າເບີຍເປັນໄຂ້ເນາະມື້ນີ້. ເບີຍຈະເປັນໄຂ້ ໄຂ້ແຕກອອກ ນ້ອງເບີຍກໍໄດ້ຕອນນັ້ນ. ອັນນີ້ກໍຊິໄຂ້ແຕກອອກ ບໍ່ຈັກໄຂ້ໃດມັນຫົ່ມແຫຼະ. ເຈາະນ້ຳໄອ້ດອນ ອັນນັ້ນງ່າຍ ເປັ່ງນ້ຳອັນນັ້ນມາເລີຍ ເປັ່ງນ້ຳໄຮ່ນານະ ເພາະວ່າມັນຢູ່ສູງໄຮ່ນານະ ເປັ່ງລົງມາເລີຍ ງ່າຍສຸດ. ແຕ່ວ່າເຈາະບາດານຍາມແລ້ງນີ້ຍາກແນວໜຶ່ງ ຍາກຕັກນ້ຳ ແຕ່ວ່າຍາມຝົນກໍຍາກແນວໜຶ່ງເດ້ ບາດນີ້ຍາກລົດຄາ. ຢ້ານລົດຄານຳເນາະ. ແມ່ນ ຄັນເຈາະຢູ່ແຄມທາງລະໄດ້. ໂດຍ ຖ້າໄປເຈາະອັນຢູ່ໃນທາງນະ ໂອ້ຍ ຢູ່ໃນເດີ່ນນະ ຫົນທາງພີ່ນ້ອງເອີຍ ເຮືອນໃນ ດອນ. ຢ່າຕັກຫຼາຍນະ. ບໍ່ຕັກຫຼາຍລູກ ບໍ່ຕັກຫຼາຍ. ຖອກອອກ ຖອກອອກ. ໃຫ້ເມື່ອຍກໍບໍ່ຕ້ອງຕັກຫຼາຍ. ເອົາ ຊິເຕັມແລ້ວ ຊິເຕັມແລ້ວບາດນີ້ ອົດເອົາ ອົດເອົາ ສະເມື່ອຍໄປນຳ. ອົດທົນ ອົດທົນ ຖ້າເມື່ອຍກໍພັກເຊົານຳ. ໂທ້ ພີ່ນ້ອງ ບໍ່ແມ່ນງ່າຍເດ້ນີ້ ບໍ່ທຳມະດາພີ່ນ້ອງເອີຍ. ໂທ້ ຕັກເອົາກຸ້ນຫັ້ນກໍພໍແລ້ວວ່າ ຂ້ອຍວ່າ. ເອົາແນວລະເຄິ່ງ ພໍ ພໍ ຕັກໃສ່ຄຸນຳກໍໄດ້. ຕັກໃສ່ຄຸມານຳເດ້. ເບິ່ງເດີ ຕັກໃສ່ຄຸອີກ. ຕັກໃສ່ຄຸມາຕັ້ງໄວ້ນີ້ເດ້. ເຕັມແລ້ວ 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 ມີແຕ່ຕັ້ງໃສ່ຄຸມາພໍ. ເອົາລົງອີກ. ເຂົ້າລົງ ເຂົ້າລົງມັນແຄບ. ຈະຊິຂຶ້ນຫຼືບໍ່? ຂຶ້ນຢູ່ເນາະ. ຂຶ້ນ. ຂຶ້ນຢູ່ ຂຶ້ນຢູ່. ບ່ອນມັນ ໂອ້ ບ່ອນນີ້ຕິ ມັນ ບໍ່ໃຫ້ມັນຕົກຂຸມນີ້ເດີ. ໂອ້ ສາຍຄະເລັ່ງອອກແລ້ວ ສາຍຄະເລັ່ງຂາດ ໄມ້ຕົວນັ້ນອອກ. ແນ່ ປົດຕົວນັ້ນກ່ອນ. ມີແຕ່ແກ້ວພີ່ນ້ອງເອີຍ ເຮັດໄຮ່ເຮັດນານີ້ ລົງໜອງນີ້ກໍລົງບໍ່ໄດ້ເດ້ ຫາປູຫາປານະ. ຄັນໃສ່ເກີບໂບກ ຖ້າວ່າຊິປະຕີນແລ້ວບໍ່ໄດ້. ຮະ? ບໍ່ແຮງຄັກ ບໍ່ແຮງຄັກ. ເອົ້າ ສູງເນາະ ມັນຢູ່ບ່ອນງ່ຽງຊ້ຳ. ຄ່ອຍເດີ. ອັນວິດນີ້ກ່ອນ. ເປັນໄດ? ຮະ? ເປັນຫຍັງ? ສາຍຄະເລັ່ງຂາດ ສາຍຄະເລັ່ງຂາດ. ໂອ້ ບັນຫາພີ່ນ້ອງເອີຍ. ໂອ້ ບັນຫາອີກແລ້ວພີ່ນ້ອງເອີຍ. ມື້ນີ້ຄືຊິມີບັນຫາພີ່ນ້ອງເນາະ ມີບັນຫາທາງນ້ຳ ມີບັນຫາທາງລົດພ້ອມ. ໂອເຄ ດຽວ ຄ່ອຍໆໆ ສັດມາຕັ້ງເລກ. ເທື່ອໜ້າອ້າຍແກ້ວ ພີ້ເດີ ຕີນຫຼັງໃຫ້ມັນຕົກພີ້ ບໍ່ໃຫ້ມັນຕົກລົງນະ ມັນບໍ່ຂຶ້ນ ຢ້ານບໍ່ຂຶ້ນ. ຂຶ້ນຢູ່ເນາະ. ໂອເຄ ມີບັນຫາພີ່ນ້ອງມື້ນີ້ ນ້ຳກະມີບັນຫາ ບາດນີ້ລົດກະມີບັນຫາ. ມາແລ້ວ ຄຶງເດີ ອາບນ້ຳໄປນຳ. ໂອ້ ຢຽບແກ້ວ ປອກແປກ ປອກແປກຢູ່ ລອງຢຽບແກ້ວເດີດິວ. ຕົກໄປໜ້ອຍເນາະ. ເອົາ ເດີນມາແລ້ວເນາະ ນ້ຳຂາດ ທາງນີ້ກໍຖ້ານ້ຳ. ນ້ຳມາຕະຫຼອດ ແຕ່ວ່າມັນບໍ່ແຮງ ນ້ຳບາດານ ນ້ຳໃດ. ຍ່າງເຂົ້າໄປອີກ ຍ່າງເຂົ້າໄປອີກ. ອາບນ້ຳໄປນຳ. ຂາດເນາະ ຂາດນ້ຳ. ນ້ຳ ຂາດນ້ຳນີ້. ໄດ້ຈັກແມັດລະ? ໄດ້ 16 ແມັດ. 16 ແມັດ. 20 ປາຍແລ້ວ ພໍແລ້ວ ນ້ຳມັນຫຼາຍແລ້ວດູ. ໂດຍ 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 ນ້ຳຫຼາຍແລ້ວ ເປັນຄົນໂລກນີ້ແຫຼະ. ໂອ້ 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 ຫາໃຜກໍບໍ່ມີຊ່ວງນີ້ ໃຜກໍຍາກເຂົ້າ ຫາທາງອ້າຍແກ້ວເພິ່ນ. ດີແລ້ວ ດີແລ້ວ ຫຼານແກ້ວ. ໂອເຄເນາະພີ່ນ້ອງ ຖືວ່າພາລະກິດໃນມື້ນີ້ກະ 80 ເປີເຊັນພີ່ນ້ອງເນາະ ເພາະວ່າມາດັນຊ່ວງທ້າຍວ່າຊັ້ນຊະ ເພາະວ່າຊ່ວງເຊົ້າໆນະຂາດຊ່ວງ ນ້ຳມັນບໍ່ທັນວ່າຊັ້ນຊະເນາະ. ກໍລໍຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ ວ່າມື້ນີ້ຊິແລ້ວຈັກໂມງ. ຕອນນີ້ກໍເປັນເວລາຢູ່ 3 ໂມງເຄິ່ງພີ່ນ້ອງເນາະ ສາມ ສີ່ ຫ້າ ຫົກ ເຈັດ ປະມານ 4 ຊົ່ວໂມງ ຫຼື 3 ຊົ່ວໂມງອາດຊິແລ້ວເນາະ ເດົາເບິ່ງຄ່າວໆ ພີ່ນ້ອງເອີຍ. ໂອ້ໂຕ ບໍ່ທຳມະດາເດ້ພີ່ນ້ອງ ທາງນ້ຳກໍໄດ້ມີບັນຫາເນາະ ຖ້າວ່ານ້ຳບໍ່ທັນນີ້ມີບັນຫາຫຼາຍ. ທັງຍາມອັນຝົນນີ້ກະໄຄໄປຢ່າງໜຶ່ງ ແຕ່ກະບໍ່ໄຄໄປຢ່າງໜຶ່ງ ມັນຄາລົດເນາະ ລົດຄາ. ທາງຍາມນີ້ກະຖ້າມີບ່ອນສະດວກກະຍິ່ງດີພີ່ນ້ອງເນາະ. ອີ່ຫຍັງຄືກັນເນາະພີ່ນ້ອງ ກະມີບັນຫາເບິດທຸກສິ່ງທຸກຢ່າງນັ້ນແຫຼະ ທໍ່ແຕ່ເຮົາຊິແກ້ໄດ້ບໍ່ເທົ່ານັ້ນແຫຼະພີ່ນ້ອງເນາະ. ກະມີຈັ່ງໃດກະແກ້ກັນໄປພີ່ນ້ອງ ກະຫາທາງອ້າຍແກ້ວເພິ່ນ ເພາະວ່າຊາວບ້ານເພິ່ນກະຍາກເຂົ້າຍາກນ້ຳເພິ່ນພີ່ນ້ອງເນາະ. ຫາທາງອ້າຍແກ້ວເພິ່ນມານຳພີ່ນ້ອງເນາະ. ຈ້າງເພິ່ນກະຕາເວັນຕົກດິນແລ້ວພີ່ນ້ອງ ບາດນີ້ ໂອ້ຍ ມາພົບມາພໍ້ໃນກັນຊ່ວງແລງໆ ຕາເວັນແດງພີ່ນ້ອງເນາະ. ກະຖືວ່າເຖິງຮຽບຮ້ອຍບໍ່? ຍັງນະ. ໂອ້ໂຕ ເປັນໄດອ້າຍແກ້ວ ເມື່ອຍບໍ່? ບໍ່. ເບິດຈັກລົບແຫຼະ? ໄດ້ຈັກ ສີ່ລົບບໍ່? ສີ່ເດີ ຫ້າ ສີ່ ຫ້າ ລົບ. ຊ່ວຍນ້ອງເຂົາ ສຸດແລ້ວບໍ່? ສຸດແລ້ວ ສຸດແລ້ວລູກ. ໂອ້ ເບິ່ງ ເບິ່ງ ແມ່ນຫຼານນະ ເຂົາໃຫຍ່ເດ້ ໃຫຍ່ເນາະ ໃຫຍ່ ໃຫຍ່ ກິນເຂົ້າກ່ອນລູກ. ໂອ້ ບາດນີ້ຕຳບັກຫຸ່ງບາດນີ້ເນາະ. ເຈົ້າ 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 ເຈົ້າ. ເອົາ ກິນ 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 ພີ່ນ້ອງ ກິນ. ມາ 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 ກິນເຂົ້າ ກິນນ້ຳ ເຂົ້າກິນ ເຂົ້າກິນ. ໄດ້ ໄດ້ ໄດ້. ຕຳບັກຫຸ່ງ. ເກົາລົດໄຖເມືອສົ່ງ. ເປົ່າເລີຍບໍ່? ເປົ່າເລີຍບໍ່? ຮະ? ເປົ່າເລີຍບໍ່? ນັ້ນ ຍັງເລີຍ ຍັງໄປຕັກອີກ ຍັງຮອບໜຶ່ງນີ້ ເປົ່າກ່ອນເດີ ຈັ່ງ ເອົາອີກຮອບໜຶ່ງບໍ່ ນ້ຳນີ້? ເອົາຂອງນ້ຳໃຫ້ມັນໃສເດີ. ໂອ້ ເປົ່າ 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 ເປັນ ເປົ່າອີກ ເປົ່າຄັນວ່າສຸດເນາະ. ເອົາລູກ ກິນນຳກັນ. ໂດຍ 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 ເອົາ ກິນ ກິນ ກິນ. ກິນຄືກັນບໍ່ ນ້ຳອ້າຍນານີ້? ໂອ້ ບາດນີ້ພີ່ນ້ອງເອີຍເນາະ ທາງອັນສ້າງນ້ຳບາດານເຮົາກໍກິນເຂົ້າກິນນ້ຳ ບາດນີ້ພີ່ນ້ອງເອີຍ. ນີ້ເຂົ້າ ກິນເລີຍ ກິນເລີຍ. ຕອນນີ້ກໍຖືວ່າຂັ້ນຕອນສຸດທ້າຍບໍ່ບາດນີ້ເນາະ? ຮອບ ໝູນຮອບ ເປົ່າວ່າຊັ້ນ. ນ້ອງເຮົາມັນກໍແມ່ນ. ເອົາ ບາດນີ້ມາຮອດເຮືອນເອື້ອຍວັນ. ສະບາຍດີເອື້ອຍວັນ. ໂຕ ມື້ນີ້ກະອ້າຍແກ້ວລາວກໍບຸກໜັກພີ່ນ້ອງ ມື້ນີ້ກະເມື່ອຍ ລາວກໍໄດ້ນອນຢູ່ເທິງພຸ້ນພີ່ນ້ອງເນາະ. ກໍເຫັນແຕ່ອານິວກັບອັນນີ້ແມ່ເພິ່ນມາຮັບເງິນແທນພີ່ນ້ອງເນາະ. ເງິນນີ້ກໍເປັນເງິນທາງເອື້ອຍລິຊາ ແລ້ວກໍເອື້ອຍຕາດຳເພິ່ນພີ່ນ້ອງ ກໍເພິ່ນສົມທົບເຂົ້າມາຊື້ເຂົ້າຊື້ຂອງ ແຕ່ມື້ນີ້ມີບັນຫາພີ່ນ້ອງ ນ້ຳບາດານຂາດນ້ຳ ກໍເລີຍມາຫາທາງອັນເອື້ອຍວັນອ້າຍແກ້ວເພິ່ນເນາະ. ສະບາຍດີຄົນນ້ອຍ ສະບາຍດີໄວ້ ສະບາຍດີ ອາລົມຄ້າງ ມາພີ້ ສະບາຍດີ ສະບາຍດີໄວໆ ສະບາຍດີລູກ ສະບາຍດີ ມາຮັບຂະໜົມນີ້ ຈະໄດ້ໄປຊື້ຂະໜົມນີ້ ສະບາຍດີໄວ ສະບາຍດີ ສະບາຍດີອ້າຍນ້ອຍເລັວ ສະບາຍດີໄວ. ໂອ້ຍ ບໍ່ກ້າແລ້ວບັດນີ້ ຢ້ານ ລືມຫຼືບໍ່ຈັກ ບໍ່ໄດ້ເຂົ້າກ້ອງດົນແລ້ວເນາະ. ແມ່ນ ຢ້ານແລ້ວ ລືມ ແລ້ວ ໂອເຄ ໂອເຄ ກະເງິນໃນຈຳນວນນີ້ກະຊິໃຫ້ທາງເອື້ອຍວັນເພິ່ນກະ 500,000 ເນາະພີ່ນ້ອງ ເພາະວ່າເພິ່ນກະບຸກໜັກຂະໜາດມື້ນີ້ ທາງອ້າຍແກ້ວເພິ່ນກະໄດ້ ຂົນນ້ຳຂົນໃນວ່າຊັ້ນຊະພີ່ນ້ອງເນາະ. ເອົາ ຂອບໃຈເດີ ໂດຍ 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 ບໍ່ເປັນຫຍັງ ມີໜ້າ ມື້ໜ້າມື້ໃນ ຖ້າມີວຽກງານໃດ ຂ້ອຍກໍຊິມາຫາເຈົ້າຄືເກົ່າເລີຍເດີ. ໂດຍ ໂດຍ ໂອເຄ ໂອເຄ ເອົາ ສະບາຍດີ ສະບາຍດີລູກ ສະບາຍດີ ໄປກ່ອນເດີ ເມືອກ່ອນ ເມືອແລ້ວ ເອົາ ລືມແລ້ວ ລືມແລ້ວພີ່ນ້ອງເອີຍ ໄປ ໄປ.